ສະບາຍດີ, ມື້ນີ້ສວນລິຊາຊິມາຣີວິວເມລອນ ໃກ້ຈະສຸກມັນເປັນແນວໃດເນາະ. ເຮົາຈະສັງເກດເບິ່ງລາຍຂອງມັນເນາະ. ອັນນີ້ພັນນີ້ລາຍມັນຈະແຕກແລ້ວເປັນລັກສະນະນີ້, ໜ່ວຍມັນຈະກົມໆ ກົມກິດເລີຍ. ກົມກິດໝາຍເຖິງມັນຕຶງໄດ້ທີ່ແລ້ວເນາະ, ເປັນລັກສະນະນີ້ ໜ່ວຍມັນຈະກົມກິດໄດ້ທີ່. ເມລອນມັນຈະສຸກ ລັກສະນະມັນຈະແຕກລາຍເຕັມທີ່. ຄືໜ່ວຍນີ້ມັນກໍແຕກລາຍ, ຄືໜ່ວຍນີ້ ບ່ອນນີ້ມັນບໍ່ແຕກລາຍ ສະແດງວ່າບ່ອນນີ້ມັນມີໃບມັນມາບັງໄວ້ ເຮັດໃຫ້ແສງແດດເຂົ້າບໍ່ເຖິງ. ແສງແດດເຂົ້າບໍ່ເຖິງນີ້ກໍເປັນບັນຫາ ເຮັດໃຫ້ໜ່ວຍລາຍມັນບໍ່ງາມເນາະ. ຄືໜ່ວຍນີ້ເນາະ ລາຍມັນເຕັມທີ່ ສົມບູນແບບ ກ້ຽງງາມດີ. ອັນນີ້ມັນເມລອນແກ່ ໃກ້ຈະໄດ້ຕັດແລ້ວເນາະ, ອີກປະມານ 1 ອາທິດກໍຊິໄດ້ຕັດລະ ເພາະວ່າມັນແກ່ເຕັມທີ່ແລ້ວ. ແລ້ວວິທີສັງເກດອີກຢ່າງໜຶ່ງກໍຄື ປາຍຂົ້ວຂອງມັນຈະມີຮອຍແຕກ ໝາຍເຖິງມັນແກ່ ພ້ອມທີ່ຈະຕັດເນາະ. ອີກ 1 ອາທິດຂອງເຮົາກໍຈະໄດ້ຕັດລະ. ເບິ່ງລັກສະນະນີ້ເນາະ. ຂໍຂອບໃຈ.